ເອົ້າ ເຂົາວັນທີ 6 ເຮົາກໍເມືອເດ້ຊະ. ສົມໃຈເພິ່ນມາແລ້ວເດີ. ເຮັດແລ້ວກໍສົ່ງມາກໍໄດ້ ເຄື່ອງປຸງ. ເນາະ ຂະໜາດຖ່າຍສົ່ງແຈ້ງ ບ້ານເຮົາມີໂຮງທານເນາະ ໄປນະ ມີຫຼາຍໂຮງທານຢູ່. ນັ້ນແຫຼະ ຢູ່ດີມີແຮງ ບໍ່ເປັນຫຍັງ ຢູ່ດີມີແຮງ. ສາສະໜາຄືວັງດຳ ນິມົນສຸນໃນຫຼັງຊ່ວຍສາສະໜາ ບຸນມາຫອມສົມບັດ. ໂອ້ ຫຼາຍຢ່າງເນາະ ແມ່ອອກເນາະ. ມີອາຫານຫຼາຍຢ່າງເນາະ ເປັນໂຮງທານວັນນີ້. ດີອົກດີໃຈນຳເຈົ້າພາບເຈົ້າສັດທາເດີ ທີ່ປະກອບສ່ວນງານກະຖິນທີ່ວັດໜອງດາເນາະ ໃນມື້ນີ້. ຂໍອະນຸໂມທະນາໄດ້ບຸນຫຼາຍໆ ສາທຸ. ເນາະ ໃນງານ ມາດົນແລ້ວຫວາ? ພາກັນມາດົນຫວານີ້? ຫວາ 4-5 ໂມງພຸ້ນນະ. ໂອ້ ບ້ານໄກ. ດີໃຈ ດີໃຈນຳ ມາເຮັດໂຮງທານເນາະ ນີ້ແມ່ນໂຮງທານນ້ຳເນາະ. ເອົາ ດີໃຈນຳ ດີໃຈນຳ ໂມທະນານຳ. ຂໍອະນຸໂມທະນາເດີ ແມ່ດອມເດີ ພ້ອມດ້ວຍຄະນະເດີ. ໂຍມແມ່ນວນໄມບຸນຄຳບໍ? ໄມບຸນຄຳເນາະ ບ້ານໂນນຂີ້ເຫຼັກ ແຕ່ວ່າໂມທະນາເປັນປະໂຫຍດປັດໄຈ 50,000 ໃຈບາງຢາກໄດ້ຫຍັງຂໍໄດ້ ຈົ່ງສົມໝາຍປາດຖະໜາ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ຖືກຫວຍທີ 6 ຄືແນວຕົງເດີ. ເອົາໄປບຸນໄປກຸສົນ ໂມທະນາເປັນປະໂຫຍດປັດໄຈ 100,000 ກີບເນາະ ສາທຸ. ບອກເລກເນາະ 100,000 ກີບ ສາທຸ. ແລ້ວກໍຕັ້ງແສນ ແອວຫອມນວນ ແອວຫອມນວນເນາະ 200,000 ກີບ ສາທຸ. ຢູ່ດີມີແຮງເນາະ ຄວາມເຈັບຈະໄດ້ ທຸກໄພຢ່າສົມມີ ປາດຖະໜາສິ່ງໃດກໍຂໍໄດ້ສິ່ງນັ້ນ ທັນຕະແລ ຢ່າໄດ້ບົກເປັນນ້ຳ ຢ່າໄດ້ຂາດເງິນບັງຄັບ ຈະໄດ້ຄວາມໄພຢ່າສົມມີ ປາດຖະໜາສິ່ງໃດກໍໄດ້ສິ່ງນັ້ນ ບັງວ່າທຸກການນຳທາງ ທຸກການໃຫ້ ໜຶ່ງ ສອງ ສາມ ມີປັກແຕງຢູ່ຕາມ ໜຶ່ງ ສອງ ສາມ ສັນເດ ຄຳວ່າມີບັກໄມ້ໃຫ້ແຈກແບ່ງ ການທຳທານເດີແມ່ປ້າ ຢ່າທຳໃຫຍ່ເກີນເຈົ້າຂອງ ມີເງິນທອງຫຼວງຫຼາຍໃຫ້ດ້ວຍ ທານກໍໄປດ້ວຍ ຄັນວ່າເຮົາມີໜ້ອຍ ທານໄປກ້ຽງໃຫ້ຫ້ອຍ ມັນວ່າເຮັດຈັ່ງຊັ້ນ ໄປຊິວ່າເຮົາດີ ບາງເທື່ອເສຍສັກສີ ຂໍທານກໍເປັນໄດ້ ເອົາມາທັງພີ້ເລີຍກໍໄດ້ເດີແມ່ເດີ ບໍ່ຄືເສຍຮຽງນ້ຳ ນ້ຳຂຽນໄດ້ ເອົາ ຊື່ຫຍັງ ແມ່ຊື່ຫຍັງ? ຕາວັນແພງເນາະ ໄດ້ອອກມາຕັ້ງ 100,000 ກີບເນາະ ສາທຸ. ຢູ່ດີມີແຮງເດີ ແມ່ອອກປີ້ງບໍ່ໄກເດີ ຄວາມເຈັບຈະໄດ້ ຄວາມໄຂ້ຢ່າສົມມີ ປາດຖະໜາສິ່ງໃດຂໍໄດ້ສິ່ງນັ້ນ ສົມດັ່ງມະໂນບານ ເຊີມາປ່ອຍໄປສ້າງ ຢ່າໄດ້ມີມາຕ້ອງ ຂໍເງິນຂໍຮ້ອນ ເຕັມທະນານໄທ ຄວາມເຈັບໄຂ້ຂໍໃຫ້ເປັນເວນຫາຍ ຢ່າສົມມີ ເຈັບຂາດ ມ່ຕູ້ແກ່ນເນາະ ບ້ານສີໄຄ ແມ່ຕູ້ແກ່ນ ບ້ານສີໄຄເນາະ ໄດ້ຮ່ວມໂມທະນາເປັນປະໂຫຍດປັດໄຈເນາະ 200,000 ກີບ ເອົາ ສາທຸ ຢູ່ດີມີແຮງເດີແມ່ເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສົມ ແມ່ເງິນໜອງດາ ຮ່ວມໂມທະນາເປັນປະໂຫຍດປັດໄຈເນາະ 100,000 ກີບເນາະ ສາທຸ ຢູ່ດີມີແຮງເດີແມ່ເດີ ໄດ້ບໍ່ໄດ້ ວັດນ້ອຍ ວັດໄຊນ້ອຍ ບໍ່ແມ່ນແມ່ເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໄດ້ມີ ປາດຖະໜາສິ່ງໃດຂໍໃຫ້ສິ່ງນັ້ນສົມດັ່ງມະໂນບາວ ຜູ້ຂໍຊ່ວຍເປັນຈັກ ຢ່າໄດ້ມີມາຊອກ ຂໍເງິນຂໍລົດເປັນຕົ້ນ ໃຫ້ພໍ່ແມ່ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ແມ່ເຮົາ ແມ່ອອກອຸ້ມມາລີບໍ່ ແມ່ອອກອຸ້ມມາລີ ບ້ານໜອງດາເນາະ ເພິ່ນໄດ້ເປັນເຈົ້າພາບເຈົ້າສັດທາ ກະຖິນເນາະ ສາມັກຄີເນາະ ສາ ໄປໃສ່ບາດ ໂອ້ຍ ໄປໃສ່ບາດ ເຂົາເຈົ້າບໍ່ໄດ້ ໄດ້ມາຫຼາຍຄັນລົດ ແສງຈັນ ເອົາ ກຽມເດີ ກຽມເດີ ອີກນາທີ ເອົາ ຕໍ່ໄປມອບໃຫ້ໂຄສົກສຽງດີ ລັດຖະບານ ສະບາຍດີ ອໍ ມາຄືກັນເນາະ ມື້ນີ້ເນາະ ບຸນຮອດຈອດເຖິງເນາະ ເອົາ ໂມທະນານຳ ໂມທະນານຳ ສາທຸ ອ້າວ ຂະໜາດເປັນ FC ໄດ້ອາຈານ. ສອງ ໂອ້ຍ ເຊັບກ້ອງເຂົາໜ້ອຍ ໜຶ່ງ ສອງ ສາມ ບາດໜຶ່ງ ໂອເຄ ໂອເຄ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໂອເຄ. ຫາກໍມາວະນີ້. ໂອ້ ມານຳໂສມນຳບານ ມານຳກັນເບິດເນາະ. ດີໃຈ ດີໃຈນຳ ໂມທະນານຳ ແຫ່ນຳເພິ່ນແລ້ວບໍ່? ໄປແຫ່ເດີ. ມາແລ້ວກໍເອົາໄວ້ຢູ່ໃນກ້ອງເດີ ຕົ້ນເດີ ເປັນຕົ້ນເດີ ເອົາໄວ້ຢູ່ໃນກ້ອງເລີຍເດີ ຕົ້ນ. ຫຼັງຈາກເອົາຕົ້ນຍາເຮືອເຜົາແມ່ນຕົ້ນຮຽບຮ້ອຍເນາະ ນັ່ງປະຈຳທີ່ປະຈຳບ່ອນ ກໍຈະໄດ້ພິທີທາງການເນາະ ຄືວ່າ ພະທຳເທດສະໜາເນາະ ເພື່ອເປັນລຳດັບຕໍ່ໄປ. ເພາະສະນັ້ນແລ້ວ ຕົ້ນຍາເຮືອເຜົາ ພໍ່ແມ່ ໃນເລື່ອງນີ້ຕົ້ນກະດີ ຕົ້ນກະດີ ສາມັກຄີເຮົາ ຫຼັງຈາກເຮົາຂຶ້ນມາຮອດສາລາແລ້ວເນາະ ໃຫ້ວາງໄວ້ຢູ່ໃນຂ້າງຂອງກອງກະຖິນເນາະ ແລ້ວກໍກຳມະການເຂົາກໍແນະນຳບອກວ່າ ໂຍມພໍ່ໂຍມແມ່ເນາະ ຖ້າວ່າບ້ານໃກ້ເຮົາກໍມາເບິ່ງນຳຄະນະກຳມະການ ເອົາຜ້າໄປໄວ້ທີ່ເກົ່າເນາະ. ເຈົ້າພາບຈະເດີນທາງໄປເນາະ ເດີນມານັ່ງ ນັ່ງຫັ້ນແຫຼະ ໄດ້ນັ່ງກາງບໍ່ ໄດ້ນັ່ງ ເອົາຕັ້ງໄວ້ໃນກ່ອນ. ເອົາ ຫຼັງຈາກນັ້ນເປັນຕົ້ນນະແມ່ເດີ ມາໃສ່ຕົ້ນນີ້ ມາໃສ່ໃນກອງພຸ້ນເດີ. ເນາະ ຈະເລີນພອນທາງນາຍບ້ານ ທາງນ້ອງດາເນາະ ໄດ້ຂຶ້ນມານັ່ງເນາະ ເພື່ອໃຫ້ເປັນປະທານໃນງານ. ເອົາວາງໃສ່ໃນຫັ້ນແຫຼະ ວາງໃສ່ ໃຫ້ວາງເນາະ ທີ່ຕອນການເພິ່ນກໍໄດ້ ມາທາງທ່ຽງວາງເນາະ ເພື່ອມາໄດ້. ຂໍນ້ອມນະມັດສະການພະອາຈານຄຳສອນ ພູນປະເສີດ ຮອງປະທານ ນປສ. ນະມັດສະການພະອາຈານໃນຄະນະປະຈຳ ນປສ ເມືອງສີໂຄດຕະບອງ. ນີ້ແຫຼະ ຂໍຖືເປັນກຽດເດີນທາງມາເປັນຜູ້ໃຊ້ລ່າສຸດ ເລຂາ ອົງການຈັດຕັ້ງເນາະ ອອກຕົນຍາດໂຍມທຸກຄົນທຸກທ່ານທີ່ໄດ້ເຂົ້າຮ່ວມພິທີໃນມື້ນີ້ເນາະ ຖືວ່າເປັນໂອກາດອັນດີອີກມື້ໜຶ່ງທີ່ພວກເຮົາໄດ້ມາເຂົ້າຮ່ວມກັນ ເນື່ອງຈາກເປັນບຸນທີ່ນີ້ ກໍຊິຂໍອະນຸຍາດແຈ້ງວາລະເນາະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ສາທຸ ສາທຸ ສັກເຂ ກາເມ ຈະຮູເປ ສິລິສິຂາຣັດຕາເຕ ຈັນຕະລິເຂ ວິມາເນ ທີເປ ຣະເຖ ຈະ ຄາເມ ຈະຮູ ທັນຕາ ທຳມະສາວະນະກະໂລ ອາຍັມ ພະທັນຕາ ທຳ ສະຖິດຢູ່ໃນບົນຊັ້ນຟ້າ ສະຫວັນນິລະພານກໍດີ ຢູ່ໃນວັດວາອາຮາມ ນະສະຖານທີ່ນີ້ກໍດີ ພວກຂ້ານ້ອຍທັງຫຼາຍ ມາມີເຈົ້າພາບມູນລະສັດທາ ມາໃຫ້ມີຍາດຕິພີ່ນ້ອງ ພາຍໃນ ແລະ ຕ່າງປະເທດກໍດີ ພີ່ນ້ອງຊາວນະຄອນຫຼວງວຽງຈັນກໍດີ ພີ່ນ້ອງຊາວບ້ານໜອງດາ ບ້ານໃກ້ບ້ານໄກກໍດີ ພວກຂ້ານ້ອຍທັງຫຼາຍຈຶ່ງຂໍວິງວອນເທວະດາເຈົ້າທັງຫຼາຍ ມີໝາຍມີພະຍາອິນ ແລະ ພະຍາພົມ ສະຖານທີ່ນີ້ ຈົ່ງມາຮ່ວມອະນຸໂມທະນາ ວັດຖຸເຂົ້າຂອງ ກອງມະຫາກະຖິນ ປັດໄຈໄສຍະທານ ເຂົ້ານ້ຳໂພຊະນາອາຫານ ນຳພວກຂ້ານ້ອຍທັງຫຼາຍໝົດທຸກອາດທຸກຕົນ ນັ້ນແດ່ດ້ວຍກໍຂ້າ. ເອົາ ຂອງ ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທາເລນະ ທຳໂຕ ພະຄະວະຕາ ທຳໂມ ມິ. ທັງ ສະລະນັງ ຄັດສາ ຮັບເອົາສ່ວນບຸນທັງ ແນວພິມມະສອນ ແກ້ວມະນີ ແລ້ວກໍພ້ອມດ້ວຍອົງການຈັດຕັ້ງບ້ານໜອງດາ ທຸກຄົນທຸກທ່ານ ລຸງປະເສີດ ຮອງປະທານ ປກສ ເມືອງ ອາຈານບຸນມາ ຮອງສົມບັດ ໃນບຸນກະຖິນນີ້ ມື້ນີ້ກໍຄ່ອນຂ້າງວ່າຈະເປັນໄລຍະທ້າຍເນາະ ໄລຍະທ້າຍຂອງເທດສະການບຸນກະຖິນ ຍາດໂຍມກໍຊິໄດ້ໄປຮ່ວມຫຼາຍບຸນ ຫຼາຍງານ ຫຼາຍວັດ ກໍຊິໄດ້ຟັງເທດເລື່ອງອານິສົງກະຖິນ ກໍຄິດວ່າຊິເລື່ອງດຽວກັນເນາະ ອາດຈະໄດ້ຟັງຊ້ຳໆເລື້ອຍໆ ແຕ່ກໍເປັນການດີ ໜຶ່ງ ເຮົາຈະໄດ້ຈຳໄດ້ ຄ່ອງປາກຂຶ້ນໃຈ ແທນຕະຫຼອດດ້ວຍ ເພາະວ່າການຟັງເລື້ອຍໆນີ້ເຮັດໃຫ້ໜຶ່ງ ໄດ້ຟັງເລື່ອງບໍ່ເຄີຍຟັງ ໄດ້ຟັງເລື່ອງໃໝ່ ສອງ ໄດ້ໃສ່ໃຈເລື່ອງເກົ່າ ສາມ ບັນເທົາຄວາມສົງໄສ ສີ່ ເຮັດໃຫ້ຄວາມເຫັນຖືກຕ້ອງ ຫ້າ ປູກຝັງຈິດຍອມຜ່ອງໃສ ຍອມເຫຼື້ອມໃສ ແລະ ຫຍິບຜ້ານີ້ເອົາໄມ້ແບບມາເປັນຕາ ເປັນຕາຈີວອນ ເອີ້ນວ່າຂັນ ກຳນົດເຂດຈີວອນ ຂະໜາດຈີວອນຕ້ອງຫຍິບ ເພາະວ່າຜ້າຈີວອນຕ້ອງຫຍິບຕາມພະວິໄນ ໜ້ອຍສຸດບໍ່ໃຫ້ຫຼຸດ 5 ຂັນ ໄມ້ຂຶງ ເພື່ອຈະຫຍິບຜ້າ. ອີກຄວາມໝາຍໜຶ່ງ ກະຖິນນະ ກະຖິນນະແປວ່າໝັ້ນຄົງ. ປາສຈາກວາທີ ຜ້າຕ້ອງເປັນນິດສັດຍະປາຈິດຕີ ຄືຜ້າຕ້ອງສະຫວ່າງ ເປັນຜ້າປິດປະວິໄນ. ໂອ້ ລາຍລະອຽດຫຼາຍເລີຍເນາະ. ສະນັ້ນແຫຼະ ເມື່ອການກະຖິນໂທດຂໍ້ນີ້ບໍ່ຕ້ອງ ອານິສົງຍາວໄປຮອດ 15 ຄ່ຳເດືອນ 4 ບໍ່ຕ້ອງຖືໄຕຄົບສຳລັບ ຢູ່ປາສຈາກ 14 ລ້ານ 3 ແສນກີບ ແລ້ວກໍເງິນບາດ 600 ບາດ ດຽວນີ້ຊິຕໍ່ໃຫ້ໄດ້ 70 ແລ້ວເອົາຕໍ່ກັນບໍ່? ເອົາມາ ມາ ແມ່ອອກມາ ມາ ມາ ດຽວນີ້ໃຫ້ມາ 60 ລ້ານຊະ ຍັງເຫຼືອ 6 ລ້ານ ດຽວນີ້ຍັງເຫຼືອ 6 ລ້ານເນາະ. ເອົາມາອີກແລ້ວ ເຈົ້າແກ່ນສະພາ ອາຈານ ຂໍຄອບຄົວແມ່ ພໍ່ຕີ ສີ ແລ້ວກໍແມ່ເນາະ 3 ແສນກີບ. ແມ່ອອກຄຸຍ ນ້ອງນ້ອຍນ້ອງອີກ 5 ແສນກີບ ແລ້ວກໍແມ່ອອກໂຕນຳ 1 ແສນກີບ. ໄປແລ້ວ ເຈົ້າແກ່ນສະພາ ພະຍາພັດສະຫວັນ ໜອງຄູນປະເສີດ ຮອງປະທານ ອສ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ສາທຸ ແມ່ອອກສີສະຫວ່າງແກ້ວ ແກ້ວພັກດີ ມາ 1 ແສນກີບ ເອົາອອກໄປເລີຍ ພະແນກບອກເຮົາ ເອົາ 6 ແສນກີບ ໃສ່ຈົກໄມ້ ມາ ກະສິກຳ ບ້ານນອງ ພູພັນ ບ້ານນອງ 1 ລ້ານກີບ ເອົາ ສາທຸ ແລ້ວກໍຕັ້ງໄວ້ ພະອາຈານ ທ່ານ ນອນຈັນ ບ້ານນອງ ດອນທອງໃຕ້ 5 ແສນກີບ ແລ້ວກໍພະອາຈານຄຳຈັນ ນ້ອງສັນຕິສັກ ນ້ອງດອນ ກະສິອີກ 5 ແສນກີບ ສາທຸ ແລ້ວກໍແມ່ອອກຫຍັງ ແມ່ອອກນ້ອຍ 1 ແສນກີບ ແມ່ໂກໄຊ 1 ແສນກີບ ສາທຸ ນີ້ແມ່ ແມ່ອອກຄົນເຈັບໃຈຂອງໃຜ ນາງຄຳ 2 ແສນກີບ ແມ່ອອກແດ່ ນາງຄຳ 1 ແສນກີບ ເອົາໄວ້ຝາກສົ່ງເນາະ ສາທຸ ດີແມ່ ຕັ້ງດ້ວຍແມ່ອອກ ແມ່ອອກແຂກ 2 ແສນກີບ ບ້ານສີໄຄ ສາທຸ ຢູ່ດີມີແຮງ ຄົນເຈັບໃຈ ແມ່ອອກຄຳສິງເນາະ 120,000 ກີບ ແມ່ອອກຄຳສິງ ບ້ານນາງຄຳ ເອົາຄຳເລີກກາບສະໂອມອີກ ເອົາໜຶ່ງ ແສນກີບ ສາທຸ ແລ້ວແມ່ອອກ ແມ່ອອກ ພິມມາສອນ ແກ້ວມະນີ ເອົາ 2 ແສນກີບ ແລ້ວກໍນຳມາດ້ວຍແມ່ອອກ ແມ່ອອກພິມ 1 ແສນກີບ ບ້ານໜອງລາ ເອົາ ແລ້ວນຳມາດ້ວຍໂຍມແມ່ ແມ່ ເກບາດດ້ານຂ້າງ ແມ່ແມ່ ແລ້ວກໍນີ້ 200,000 ເກບເນາະ ສາທຸ ຢູ່ດີມີແຮງເດີ ສະຫຼາມມາດ້ວຍ ແມ່ຄຳໄພ ແມ່ຕູ້ພອນມາ 50,000 ເກບ ແມ່ເອົາຫຍັງ ເອົາເກບ